ຮົາເຫັນແລ້ວໝາກແຕງ ມັນຢູ່ແຄມໂພດ. ເຮົາຊິຖ່າຍເບິ່ງ ແຕ່ຫາໝາກແຕງກ່ອນ. ເອົາ ທັກທາຍສະບາຍດີຕອນເຊົ້າພີ່ນ້ອງ, ມື້ນີ້ມາພໍ້ກັບບຸນຍັງຊົນນະບົດຄືເກົ່າພີ່ນ້ອງ. ມື້ນີ້ເຮົາຊິພາໃຫ້ທຸກຄົນໄປຮັບຊົມເຂົ້າໄຮ່ວ່າເປັນຈັ່ງໃດເນາະ. ດຽວເຮົາຊິພາໃຫ້ທຸກຄົນໄປຮັບຊົມເນາະ, ໄປເບິ່ງເຂົ້າໄຮ່ເລີຍເນາະ. ເບິ່ງເສັ້ນທາງເລີຍພີ່ນ້ອງເອີຍ, ຍາກອີ່ຫຼີ ຂ້າມຫ້ວຍຂ້າມຮ່ອງພີ່ນ້ອງ. ນີ້ເຫັນບໍ່ ຂ້າມຫ້ວຍຂ້າມຮ່ອງເດ້ພີ່ນ້ອງເອີຍ, ອອກໄຮ່ອອກສວນກັນແບບນີ້ແຫຼະ ເຫັນບໍ່. ອັນນີ້ກໍຮອດແລ້ວ ຮອດໄຮ່ເຮົາແລ້ວເນາະ, ເບິ່ງ ຂຽວເຫຼືອງຢູ່ເນາະ, ຈັກມັນເປັນຫຍັງເນາະ, ມັນກຳລັງອອກດອກຢູ່. ເຂົ້າໄຮ່ເດີພີ່ນ້ອງເດີ, ບໍ່ແມ່ນເຂົ້ານາເດີ ໂຕນີ້ເດີ ເຂົ້າໄຮ່. ເມັດນ້ອຍໆເນາະ ເຂົ້າໂຕນີ້ເນາະ. ເບິ່ງເມັດນ້ອຍໆເນາະ, ບໍ່ໄດ້ໃຫຍ່ເດ້ພີ່ນ້ອງເອີຍ, ເມັດນ້ອຍໆ ເມັດນ້ອຍໆນະ, ຂຽວເຫຼືອງຢູ່ເນາະ, ບໍ່ໄດ້ງາມປານໃດພີ່ນ້ອງເອີຍ. ເຮົາຊິຖ່າຍເບິ່ງ ແຕ່ຫາໝາກແຕງກ່ອນ, ບໍ່ເຫັນໝາກແຕງເນາະ. ມີແຕ່ເຄືອມັນ. ໂອ້ ນີ້ ໝາກແຕງ ໝາກແຕງກວາງມາຈາກ ນະ ຢູ່ຫັ້ນກໍມີ ແຕ່ອັນນະ ນ້ອຍໆ ໝາກແຕງຫຼາຍໂຕນີ້ຮະ, ມັນເປັນຫຼາຍກໍໝາກແຕງຫຼາຍໂລດແລ້ວ. ພີ້ ນ້ອຍໆໜຶ່ງ ບໍ່ໄດ້ໃຫຍ່ພີ່ນ້ອງ. ເຫັນບໍ່ ຄືໝາກນ້ຳເຕົ້າ ມັນຢູ່ຂ້າງໃນ. ໝົດແລ້ວຍາມນີ້ ມັນໝົດຍາມແລ້ວ ໝາກແຕງກະ. ເບິ່ງເຂົາ ມັນຊິຖ້ວມຫົວແລ້ວເນາະ ເຫັນບໍ່? ສ່ຳໃດເດີ ພີ້ ບ່ອນງາມ ບ່ອນບໍ່ໄດ້ງາມເນາະ ເບິ່ງ ນີ້. ອອກມາເບິ່ງເຂົ້າໄຮ່ ມາຈອບເບິ່ງເນາະ, ກໍບໍ່ໄດ້ງາມປານໃດພີ່ນ້ອງເອີຍ, ມັນຂຽວເຫຼືອງຢູ່ ບໍ່ໄດ້ງາມ. ເອົາ ຄລິບນີ້ກໍຈົບພຽງເທົ່ານີ້ເດີພີ່ນ້ອງເດີ. ເປັນໃດກໍຝາກຕິດຕາມ ໄປຕິດຕາມກັນໄປນຳກັນເດີພີ່ນ້ອງເດີ. ຄລິບນີ້ກໍຈົບພຽງເທົ່ານີ້. ກັບບ້ານກ່ອນ.